ສະບາຍດີທຸກຄົນ, ດຽວໃນຄລິບວິດີໂອນີ້ຈະມາສອນວິທີການຊື້ຫຼຽນ ແລະ ຂາຍຫຼຽນດ້ວຍຕົນເອງເດີ້. ອັນນີ້ກໍຈະເປັນປະຫວັດການເຕີມຖອນຂອງເຮົານະ ແລະ ບັດນີ້ວິທີການເອົາເງິນກີບແລກເອົາເງິນ USDT ເນີ້ຍ ແລກແບບໃດພາຍໃນເນີ້ຍ ກ່ອນອື່ນເຮົາຕ້ອງມີ ເວົ້າງ່າຍໆຄືເຕີມຜ່ານບຸກຄົນເນາະ, ເຕີມພາຍໃນນີ້ຕ້ອງມີຄົນທີ່ຮັບ ທີ່ວ່າແລກໂດຍສະເພາະເລີຍເນາະ, ໝັ້ນໃຈກັນ ໄວ້ໃຈກັນ ຈັ່ງສາມາດແລກຫຼຽນນຳກັນໄດ້. ດຽວໃນຄລິບນີ້ດຽວຈະມາແລກກັບເທຣດເດີ GD ເນາະ. ນີ້ Hi ສະບາຍດີ. ເຮັດຫຍັງຢູ່? ກິນເຂົ້າລະບໍ່? ຊື້ຫຼຽນແດ່. ເລດເທົ່າໃດ? ດຽວຊິຊື້ປະມານ ດຽວຈະຊື້ຈັກ 300,000 ກໍໄດ້ເນາະ, ຊື້ 300,000 ຊື້ 300,000. ດຽວຖ້າແຈ້ງເລດມາກ່ອນ, ອ່ານຫຼືບໍ່ຕອບນີ້. ດຽວລໍຖ້າແຈ້ງເລດມາກ່ອນເນາະ, ເລດເທົ່າໃດ? ຊື້ 300,000. 22,400 ແມ່ນບໍ່? ເຮົາກໍມາຄູນເລີຍ 22,400 ຄູນ 300,000 ກໍໄດ້ 300,000 ມາຫານ 22,400 ຖືກຢູ່ 13.39 ແມ່ນບໍ່? 13.39 ຂໍ QR ເນາະ. QR ແດ່. ໂອເຄເນາະ ມາ ຫຼັງຈາກໄດ້ QR ແລ້ວ ເຮົາກໍໄປໂອນເງິນເລີຍ. ໜ້າຈະບັນທຶກໄວ້ຢູ່ຕິບໍ່? ນີ້ 300,000. ໂອເຄ ຫຼັງຈາກໄດ້ບິນແລ້ວ ເຮົາກໍມາສົ່ງໄປເລີຍນີ້, ສົ່ງໄປປຶບ ຫຼັງຈາກນັ້ນແລ້ວກໍມາເອົາ ID ເຮົາ, ID ເຮົາມາກົດເຂົ້າບ່ອນເຕີມເງິນນີ້ເນາະ, ເຕີມເງິນນີ້ມັນຈະຂຶ້ນມາ ນີ້ ກົດຄັດລອກເອົາຕົວນີ້ເລີຍ, ຄັດລອກຕົວນີ້ສົ່ງໄປ ແນບໄປ ແນບໄປກັບບິນໂອນເຮົາ. ຫຼຽນທີ່ເຮົາຈະໄດ້ກໍຄືຈະເປັນ 13.39 ຫຼຽນ.